ຈັ່ງຊີ້ຕ້ອງໄປພົບໝໍແລ້ວໃດ໋. ຄັນສົມມຸດວ່າເດັກມີອາການເວົ້າຊ້າຕ້ອງກິນອາຍຸ. ບັນດາທ່ານຮູ້ບໍ່ວ່າອາຍຸສ່ຳໃດຈຶ່ງເວົ້າໄດ້? ຄົນເຮົາປົກກະຕິຈັກປີເວົ້າ? ປີປາຍໆແມ່ນເລີ່ມເວົ້າແລ້ວແມ່ນບໍ່? ປົກກະຕິແລ້ວປີ 2 ເດືອນນີ້ຕ້ອງເລີ່ມເວົ້າລະ. ການເວົ້າຄຳແລກຂອງເຂົາເຈົ້າແມ່ນຫຍັງ? ຄືແມ່ນປ້າໆມ້າໆສ່ວນຫຼາຍ. ປີ 4 ເດືອນຈະເວົ້າເປັນພໍ່ແມ່ຊັດເຈນ. ປີ 6 ເດືອນຕ້ອງໄດ້ 10 ຄຳໃດ໋. ເຊິ່ງວ່າເຮົາເຂົ້າໃຈຜິດວ່າບາງຄົນວ່າ 2 ປີຍັງບໍ່ເວົ້າ ຍັງບໍ່ກັງວົນວ່າລູກເຮົາມີບັນຫາ. ອັນນີ້ບໍ່ໄດ້ ຕ້ອງໄປພົບແພດເນາະ. ອັນທີສອງ ມີພຶດຕິກຳຫຼິ້ນຄົນດຽວ. ຄືເດັກນ້ອຍກຸ່ມນີ້ທີ່ເຮົາເວົ້າກັນວ່າພັດທະນາການສີ່ດ້ານ ແມ່ນດ້ານອາລົມ ແລະ ສັງຄົມຕ້ອງເຂົ້າໝູ່ ຫຼິ້ນນຳໝູ່, ແຕ່ເດັກນ້ອຍພວກນີ້ມັກຫຼິ້ນຄົນດຽວ. ອັນນີ້ກໍແປກ ຕ້ອງໄດ້ໄປພົບແພດ. ອັນທີສາມ ເອີ້ນຊື່ແລ້ວບໍ່ຕອບສະໜອງ ເຮັດຄືຄົນຫູໜວກ. ອັນນີ້ກໍຜິດປົກກະຕິ. ອັນນີ້ກໍຕ້ອງໄດ້ໄປແຫຼະ ເພາະວ່າບາງເຄສມັນມີບັນຫາເລື່ອງຂອງຫູບໍ່ໄດ້ຍິນ ຫູໜວກ. ອັນນີ້ກໍບໍ່ເວົ້າຄືກັນ. ຫຼືເປັນກຸ່ມພຶດຕິກຳທີ່ເຮົາເຈີຫຼາຍທີ່ສຸດແມ່ນຫຍັງ? ອອທິສຕິກ. ອັນນີ້ແມ່ນບັນຫາລະດັບຊາດ ບໍ່ແມ່ນລະດັບປະເທດລະໃດ໋ ລະດັບຂອງທົ່ວໂລກ. ເພາະວ່າບໍ່ແມ່ນແຕ່ບ້ານເຮົາທີ່ມີບັນຫາ, ປະເທດທີ່ຈະເລີນ ຫຼື ປະເທດທີ່ມີເງື່ອນໄຂຕ່າງໆ ເຂົາກໍເຈີບັນຫາຫຼາຍຄືກັນ. ເພາະໂລກນີ້ຄັນເຮົາປະເມີນໄວ, ກະຕຸ້ນໄວ, ຝຶກດີຂຶ້ນໄວ ຄືໂລກອອທິສຕິກ. ດຽວເຮົາມາເຂົ້າເລື່ອງຂອງໂລກອອທິສຕິກຕໍ່ເນາະ. ຄືໃນໂລກພວກນີ້ ບັນດາທ່ານພໍຮູ້ຈັກບໍ່? ເຄີຍໄດ້ຍິນຢູ່ໃນໂຊຊຽວມີເດຍຕ່າງໆເນາະ ວ່າເພິ່ນວ່າມີອອທິສຕິກທຽມ, ອອທິສຕິກແທ້ແມ່ນບໍ່? ທີ່ແທ້ຈິງແລ້ວໃນຄຳວ່າອອທິສຕິກທຽມ ຫຼື ແທ້ນີ້ນະ ທາງການແພດເຮົາບໍ່ມີ, ມີຄຳວ່າອອທິສຕິກຢ່າງດຽວ ເປັນອອທິຊຶມ ຫຼື ອອທິສຕິກ. ອອທິສຕິກທຽມແມ່ນຫຍັງ? ແມ່ນພວກທີ່ວ່າເບິ່ງຈໍຫຼາຍແມ່ນບໍ່? ຄືໃນຄອນເຊັບເຮົາມື້ນີ້ກໍແມ່ນການໃຊ້ໜ້າຈໍທີ່ມັນຄ່ອນຂ້າງຫຼາຍເກີນໄປ ແລະ ໃນເດັກນ້ອຍພວກນີ້ມີອາການຂອງອອທິສຕິກ. ແຕ່ວ່າໃນອອທິສຕິກແທ້ໆນີ້ມັນເກີດຈາກສະໝອງສ່ວນໜຶ່ງເນາະ ເພາະໂລກນີ້ເປັນໂລກອໍໂຕ້ ໂລກພວກນີ້. ພຶດຕິກຳແປກໆ ເຂົາເຈົ້າຈະມີບົກຜ່ອງດ້ານໃດແດ່? ມັກຫຼິ້ນຄົນດຽວ ຄືທີ່ໝໍເວົ້າ ບໍ່ເຂົ້າສັງຄົມ. ຕ້ອງສັງເກດເບິ່ງລູກຫຼານເຮົາແດ່ ເພາະວ່າຢູ່ໂຮງຮຽນເພິ່ນສັງເກດຢູ່ແລ້ວວ່າລູກຫຼານເຮົາຫຼິ້ນນຳໝູ່ບໍ່ ແຕ່ວ່າເຮົາເອງນີ້ນະ ຜູ້ເປັນຜູ້ປົກຄອງ ຊ້ຳບໍ່ເຂົ້າໃຈວ່າລູກໄປໂຮງຮຽນກໍໄປ ກໍແລ່ນຫຼິ້ນນຳໝູ່ຢູ່ ແຕ່ມາປະເມີນແລ້ວບໍ່ແມ່ນ ບາງຄົນບໍ່ຫຼິ້ນນຳໃຜເລີຍ ບໍ່ສົນໃຈໃຜເລີຍ. ອັນນີ້ແມ່ນການເຂົ້າສັງຄົມບໍ່ໄດ້. ອັນທີສອງແມ່ນພາສາຊ້າກວ່າເກນ ສື່ສານໂຕ້ຕອບທີ່ໝໍອະທິບາຍໄປຊ່ວງແລກ ເວົ້າບໍ່ໄດ້ຕາມເກນອາຍຸ. ອັນທີສາມແມ່ນພຶດຕິກຳຄວາມສົນໃຈ. ເຂົາເຈົ້າຈະສົນໃຈອັນນີ້ແປກໆ ຫຼິ້ນກະຫຼິ້ນແຕ່ລົດລຽງຕໍ່. ເປັນຫຍັງເຮົາຈັ່ງຝຶກ EF ກະເພື່ອວ່າບໍ່ໃຫ້ເຂົາເຈົ້າຟິກອັນໃດໜຶ່ງ ເພາະເດັກນ້ອຍພວກນີ້ມັກຫຼິ້ນອັນໃດທີ່ແປກໆ ມັກລຽງເຄື່ອງຕໍ່ເຄື່ອງ ມັກຢູ່ຄົນດຽວເນາະ. ຄືສົມມຸດພັດທະນາການດ້ານເຂົ້າສັງຄົມຂອງເຂົາເຈົ້າ ບັນຫາສ່ວນຫຼາຍແມ່ນຫຍັງ? ຢູ່ໃນໂລກຂອງເຂົາເຈົ້າ ບໍ່ສົນເລີຍໃດ໋ ເອີ້ນຊື່ກໍບໍ່ສົນ ບໍ່ເບິ່ງໜ້າບໍ່ສົບຕາ ພຶດຕິກຳແປກໆຫຼາຍພວກນີ້ເນາະ. ອັນທີສອງ ສື່ສານບໍ່ໄດ້ ເວົ້າເປັນລັກສະນະນົກແກ້ວ ຫຼື ເວົ້າເປັນລັກສະນະ A B C D ກໍໄກ່ຂໍໄຂ່ ແຕ່ບໍ່ເອີ້ນພໍ່ເອີ້ນແມ່. ອັນນີ້ຜິດປົກກະຕິ ບໍ່ແມ່ນລູກເວົ້າໄດ້ແຫຼະ. ບາງຄົນເຂົ້າໃຈວ່າລູກເວົ້າພາສາອັງກິດເກັ່ງ ພໍ່ແມ່ຊ້ຳວ່າເປັນຄົນພາສາລາວທຸກມື້ ພາສາອັງກິດແມ່ບໍ່ໄດ້ເວົ້າໂຕ ລູກພາສາອັງກິດບໍ່ເກັ່ງ. ເຈີຫຼາຍເຄສທີ່ມີບັນຫາແບບນີ້. ດັ່ງນັ້ນ ເຮົາຕ້ອງເຂົ້າໃຈວ່າເບສິກ ຫຼືວ່າພື້ນຖານເຮົານີ້ນະ ເປັນຄົນລາວ ລູກຕ້ອງໄດ້ເວົ້າພາສາລາວກ່ອນ ບໍ່ແມ່ນເວົ້າພາສາອັງກິດນຳຫຼັງ. ບໍ່ແມ່ນວ່າຢູ່ບໍ່ຢູ່ ພາສາອັງກິດມາເຕັມ ແລ້ວພາສາລາວບໍ່ໄດ້ຊີ້ ອັນນີ້ແປກລະ. ບໍ່ແມ່ນລູກຄົນຂ້າງບ້ານດອກ ແຕ່ວ່າລູກເຮົາເອງແຫຼະ ແຕ່ວ່າພຶດຕິກຳມັນແປກເນາະ. ບໍ່ແມ່ນວ່າ ໂອ້ ຢູ່ແຖວນີ້ມີຄົນຕ່າງຊາດຫຼາຍ ແລ້ວ ໂອ້ ເປັນເວົ້າພາສາອັງກິດໄດ້ເກັ່ງຊີ້ ບໍ່ແມ່ນ. ແລ້ວກໍພຶດຕິກຳແປກໆເນາະ ເດັກນ້ອຍພວກນີ້ມັກໝູນຕີນລົດ ມັກນອນເບິ່ງອັນແປກໆ ອັນແຕ່ໝູນໆນີ້ມັນມັກຄືພັດລົມນີ້ ແໜ້ນຊີ້ ແອຊີ້ນະ ບາງຄົນກໍມັກ ບາງຄົນມັກອັນຫຍັງຮູ້ບໍ່? ລໍ້ອີ່ຫຍັງທີ່ມັນເປັນໝຸນໆນີ້ນະ ປີ້ນໝົດ ເອົາມາປີ້ນ ເປັນການກະຕຸ້ນຕົວເອງ. ໂລກພວກນີ້ມັນຈະມີຄວາມແປກເນາະ. ດຽວຈະໄດ້ໝໍຈະແຊວິດີໂອເບິ່ງຄືນ. ໂຕນີ້ແມ່ນ red flag ໂຕນີ້ແມ່ນອາການອັນຕະລາຍທີ່ວ່າເຮົາຕ້ອງໄດ້ຈື່ວ່າ ຄັນສົມມຸດເນາະ ບໍ່ຕອບສະໜອງຕໍ່ສື່ນີ້ນະ ປີໜຶ່ງເຮົາເອີ້ນຊື່ບໍ່ຫຼຽວ ຫຼືເອີ້ນຊື່ລູກບໍ່ຫັນ ອັນນີ້ແປກ ຕ້ອງ ໜຶ່ງ ລະວັງວ່າລູກເຮົາຊິເປັນອອທິສຕິກບໍ່ ເຮົາຕ້ອງກັງວົນໄວ້ກ່ອນລະ. ສອງ ບໍ່ຊີ້ນິ້ວ ປີ 2 ເດືອນ ເຂົາເຈົ້າບໍ່ຊີ້ ຢາກໄດ້ຫຍັງຈູງໄປ ດຶງມືໄປ ຈັບແຂນໄປ ອັນນີ້ແປກ ປີ 2 ເດືອນຕ້ອງຊີ້ນິ້ວເປັນ. ແລະ ໂຕສຸດທ້າຍ ບໍ່ຫຼິ້ນສົມມຸດ ປ້ອນອາຫານ ຕັກບ່ວງເຂົ້າປາກ ເອົານ້ຳເຂົ້າຕົວເອງ ຫຼືວ່າເອົານ້ຳໃຫ້ແມ່ກິນ. ອັນນີ້ຄັນບໍ່ມີຫຼິ້ນສົມມຸດ ຖືວ່າຜິດປົກກະຕິໃນໄວປີ 6 ເດືອນເນາະ. ດັ່ງນັ້ນ ສ່ວນຫຼາຍແລ້ວອາການພວກນີ້ນະ ດຽວໝໍຈະໃຫ້ເບິ່ງວິດີໂອວ່າເດັກນ້ອຍກຸ່ມນີ້ມັນຈະມີຫຍັງແດ່ທີ່ແປກໆ ຄືມີຫຼາຍແບບ ມັນອາດຈະບໍ່ແມ່ນແຕ່ ຄືສົມມຸດຄືເຄສນີ້ຊະ ເຄສນີ້ນີ້ແມ່ນມີບັນຫາເລື່ອງອອທິສຕິກ ແຕ່ວ່າເຂົາເຈົ້າຫັ້ນນະ ໃຊ້ໜ້າຈໍຫຼາຍເກີນໄປ. ເຄສນີ້ດີໄວເດ້ ຖືວ່າດີຂຶ້ນລະ. ເຄສນີ້ແມ່ນຢູ່ໄຊຍາ ຕອນນີ້ຢຸດຢາເລື່ອງຄວບຄຸມອາລົມ ແລະ ພຶດຕິກຳລະ ເວົ້າໄດ້ລະ. ປັດໄຈໜຶ່ງແມ່ນເປັນອອທິສຕິກແທ້ໆ, ປັດໄຈທີສອງແມ່ນເລື່ອງຂອງການໃຊ້ໜ້າຈໍທີ່ຫຼາຍເກີນໄປ. ເພາະຢູ່ນຳແມ່ຕູ້ ພໍ່ແມ່ເຮັດວຽກຢູ່ໄທຜູ້ນີ້ ແລ້ວກໍບໍ່ມີເວລາເບິ່ງ ແມ່ຕູ້ກໍໄປຮົ້ວໄປສວນ ແລ້ວບັດນີ້ລູກຫຼານນີ້ນະ ບໍ່ໄດ້ຮ້ອງຮຽນໃນເຄສນີ້ ເວົ້າເປັນພາສາກາຕູນເນາະ. ເຄສນີ້ສ່ວນຫຼາຍແມ່ນການເວົ້າເພິ່ນກໍຈະເປັນ ຄືບໍ່ແມ່ນຕົວອັນຕະລາຍໃນການໃຊ້ໜ້າຈໍ ຄືຈັ່ງຊີ້ ເຮົາຮຽນແບບຈາກຈໍ. ຄືພຶດຕິກຳຄ່ອນຂ້າງແບບວ່າ ຄ້າຍໆວ່າ ເຂົາເອີ້ນວ່າຈັ່ງໃດ ເປັນອາການທີ່ແບບຮຽນຈາກຈໍທຸກຢ່າງ ອາຈຸອາເຈຍຈາເປັນພາສາຕົວເອງໝົດ ສື່ສານຮ່ວມຄົນບໍ່ເປັນນະ. ແຕ່ວ່າປັດຈຸບັນດີຂຶ້ນເນາະ ໝໍບໍ່ໄດ້ອັບເດດວິດີໂອໃຫ້ເບິ່ງ ແຕ່ວ່າອັນນີ້ເປັນວິດີໂອຕອນລາວມາປະເມີນນຳໝໍຢູ່ຫໍເດັກ ລາວມາແຕ່ເມືອງພຽງນີ້ແຫຼະ ຈື່ບໍ່ຜິດ ຫຼືວ່າຢູ່ແຖວໄຊຍາ. ອັນນີ້ຈະຄ່ອນຂ້າງໜັກ ອັນນີ້ກໍບໍ່ສົນໃຈ ພຶດຕິກຳແປກໆ ເຂົາເຈົ້າເປັນແນວໃດ ເອົາມືອັດຫູ ຢ້ານສຽງດັງ ບໍ່ສົນຄົນ ແລ່ນຢ່າງດຽວ. ອັນນີ້ກໍພຶດຕິກຳແປກໆຄືກັນ. ດັ່ງນັ້ນ ສາເຫດຫຼັກໆໃນຄຳວ່າໂລກອອທິສຕິກນະ ແມ່ນຢູ່ວ່າບໍ່ແມ່ນວ່າເກີດຈາກໜ້າຈໍ 100% ແຕ່ການໃຊ້ໜ້າຈໍແມ່ນປັດໄຈກະຕຸ້ນໃຫ້ເດັກນ້ອຍພວກນີ້ມີພັດທະນາການຊ້າ. ຊ້າ ບໍ່ແມ່ນຊ້າແຕ່ດ້ານດຽວ ຊ້າໝົດທຸກດ້ານ ຂຽນກໍບໍ່ໄດ້ ຮຽນກໍບໍ່ໄດ້ ນັ່ງກໍບໍ່ຢູ່ກັບທີ່ ເລາະຢູ່ຈັ່ງຊີ້ ຄູເພິ່ນຊິຮັບບໍ່ລະ? ບໍ່ຮັບ. ພັດທະນາການຊ້າແບບນີ້ ມັນກໍຄ່ອນຂ້າງໄປລົບກວນເຂົາເຈົ້າແມ່ນບໍ່ລະ? ຄົນປົກກະຕິເດ້. ດັ່ງນັ້ນມັນມີຫຼາຍແບບເນາະ. ເຄສນີ້ນີ້ຄ່ອນຂ້າງດີນີ້ ອັນນີ້ນີ້ຝຶກແຕ່ນ້ອຍ ມາຫາໝໍຕັ້ງແຕ່ອາຍຸ 2 ປີຕົ້ນໆ ເວົ້າຢູ່ວຽງຜູ້ນີ້ນະ ດຽວນີ້ 6 ປີແລ້ວ ເຫຼືອແຕ່ເວົ້າບໍ່ແຈ້ງ ແຕ່ວ່າພັດທະນາການກໍເລີ່ມດີຂຶ້ນ. ທ່ານໝໍເປັນທ່ານໝໍ ສະບາຍດີທ່ານໝໍ ເປັນສະບາຍດີໝໍປາ. ເວົ້າໃໝ່ ເວົ້າໃໝ່ ທ່ານ ອັນນີ້ໝໍ ຊິເຂົ້າ 7 ປີແລ້ວໃດ໋ 6 ປີປາຍ. ໝໍ ກໍຄ່ອຍຝຶກໄປເທື່ອລະໜ້ອຍ ມັນຈະມີໄດ້ເກັບດີເທວແຕ່ລະອັນນະ ບໍ່ແມ່ນຂອງງ່າຍ. ດັ່ງນັ້ນໝໍຈັ່ງວ່າ ການທີ່ເຮົາປູກຝັງແຕ່ນ້ອຍນະ ມັນຈັ່ງບໍ່ໄດ້ແກ້ໄຂບັນຫາຕອນໃຫຍ່. ອັນນີ້ແມ່ນສິ່ງທີ່ສຳຄັນທີ່ທາງໂຮງຮຽນເຮົາ ຫຼືວ່າທາງໝໍເອງ ຫຼືທາງສື່ມີເດຍຕ່າງໆ ເຂົາເຈົ້າກໍເລີຍໄດ້ອອກມາເວົ້າເລື່ອງຂອງໂລກພວກນີ້ຫຼາຍຂຶ້ນ ໃນໂລກອອທິສຕິກເປັນເລື່ອງທີ່ລຳບາກທີ່ສຸດເນາະ ເພາະວ່າເວົ້າບໍ່ແຈ້ງໄປເລີຍແຫຼະ ແຕ່ວ່າອັບເດດຫຼັງຈາກນັ້ນຝຶກປະມານບໍ່ເກີນ 2-3 ເດືອນ ຄ່ອຍໆແກ້ແລ້ວ ລາວກໍດີຂຶ້ນ ກໍເປັນທ່ານໝໍແລ້ວ ບໍ່ເປັນທ່ານໝາແລ້ວ. ແລ້ວກໍອັນນີ້ກໍຈະມັກຫຼິ້ນລໍ້ນີ້ ອັນນີ້ກໍຄືກັນນີ້ ກໍບໍ່ຄ່ອຍຢູ່ບ່ອນເກົ່າ ຫຼິ້ນຈັ່ງຊີ້ວ່າລູກປົກກະຕິບໍ່ ກໍບໍ່ເຂົ້າໃຈ. ບາງຄົນກໍຄິດວ່າລູກເຮົາຫຼິ້ນຊື່ໆ ເບິດມື້ເບິດເວັນເຮັດແຕ່ຈັ່ງຊີ້ ຢູ່ນຳແມ່ຕູ້ ແມ່ຕູ້ວ່າມັນກໍຫຼິ້ນຂອງມັນ ກໍບໍ່ກວນໃຜ ແລ້ວກໍແລ້ວຊີ້ນະ. ອັນນີ້ແມ່ນປ້າເພິ່ນເອົາມາກວດ ແມ່ຕູ້ພໍ່ຕູ້ບໍ່ໄດ້ກັງວົນ ຄິດວ່າມັນຢູ່ດີແລ້ວກໍປ່ອຍໄປ. ຖາມວ່າໄປໂຮງຮຽນບໍ່? ບໍ່ໄດ້ໄປ ເພາະວ່າໂຮງຮຽນບໍ່ຮັບ. ອັນນີ້ຢູ່ແຖວນາຊາຍທອງ ແຖວເມືອງ ແຖວນະຄອນຫຼວງແຫຼະ ກໍບໍ່ແມ່ນວ່າຢູ່ໄກເນາະ ຫຼາຍໆແບບ. ຄືເຄສນີ້ ອັນນີ້ກໍດີ ອັນນີ້ກໍເລີ່ມເວົ້າລະ ແຕ່ວ່າເຂົາຈະເວົ້າແນວໃດ? ນອນບໍ່? ໄປບໍ່? ເປັນນົກແກ້ວ ໄປບໍ່? ບໍ່ສື່ສານ ເມືອບໍ່? ອັນນີ້ກໍໃຊ້ອາລົມຄືກັນ ອັນນີ້ 5 ປີ ແຕ່ວ່າເວົ້າ ໄດ້ ແຕ່ຢ່າລືມວ່າເດັກນ້ອຍສື່ສານໄດ້ແມ່ນ 2 ປີໃດ໋ ຕ້ອງໂຕ້ຕອບ. ອັນນີ້ 5 ປີ ຍັງເວົ້ານຳກົ້ນ. ຖາມວ່າໄປບໍ່ ໄປ, ເມືອບໍ່ ເມືອ, ກິນບໍ່ ກິນ, ບໍ່ຖືກລັກສະນະ. ອັນນີ້ບໍ່ແມ່ນເວົ້າໄດ້ຊື່ໆ ສື່ສານບໍ່ໄດ້ເນາະ. ດັ່ງນັ້ນເຮົາຕ້ອງເຂົ້າໃຈໃນມື້ນີ້ວ່າ ບັນຫາທີ່ເກີດຂຶ້ນສ່ວນຫຼາຍແມ່ນມັນເວົ້າເລື່ອງຂອງພຶດຕິກຳທີ່ລ້ຽງດູເນາະ. ສ່ວນຫຼາຍແລ້ວໜ້າຈໍນີ້ມີຜົນຫຼາຍໃນການທີ່ວ່າແບບວ່າເຮົາໃຊ້ໜ້າຈໍຫຼາຍເກີນໄປ.